ຊິເຈາະນ້ຳໃຫ້ບໍ່? ໂດຍ ເພິ່ນຊິເຈາະນ້ຳໃຫ້. ແລະ ບາດນີ້ແນວໃດ ດຽວຖາມພໍ່ກໍໄດ້ ເພາະວ່າມັນເປັນເລື່ອງດິນເນາະ ແລະ ເລື່ອງພວກດິນດອນຫຍ້າເດ້ພໍ່? ດິນນີ້ບໍ່? ເຂົາອັນນັ້ນກໍວ່າເບິ່ງນຳອ້າຍເຂົາ. ອັນນ່າ ມັນເຈາະນະ ມັນເຈາະໄດ້ຢູ່ ແຕ່ວ່າມັນບໍ່ຖາວອນເນາະ. ໂດຍ ເທົ່ານັ້ນແຫຼະລູກເອີຍ ເທົ່າຢ່າງດຽວນະ. ອັນເລື່ອງເຈາະນະ ບໍ່ມີໃຜຫ້າມເຮົາດອກ ເລື່ອງເຈາະ ໂດຍ ເຮົາເຈາະໄດ້ເບິດນັ້ນແຫຼະ ແຕ່ວ່າ ແຕ່ເຮົາເອົາໄປບໍ່ໄດ້ເນາະລູກເນາະ ວ່າແລ້ວ ແຕ່ ຜູ້ເຈາະໃຫ້ກໍຊິບໍ່ຄັກອີກ. ແມ່ນ ອັນນັ້ນແຫຼະ ຢ່າງວ່າ ແລ້ວບັດນີ້ເຮັດແນວໃດບາດນີ້ ຄວາມຄິດເຈົ້າ? ບໍ່ມີ ເຮັດເນາະ ບໍ່ ດິນກໍບໍ່ມີ ເຮັດແນວໃດລູກເອີຍ ດິນຢູ່ບ້ານຢູ່ຊ່ອງກໍບໍ່ໄດ້ມີ ບໍ່ມີແຫຼະລູກເອີຍ ຊັ້ນກໍບໍ່ຢູ່ນຳປ່ານຳດົງໄປແນວນີ້ແຫຼະ ກະຈູດກະເຈົາຢູ່ແນວນີ້ແຫຼະ. ບຸນກໍເມືອແລ້ວກໍອອກມາ. ໄປ ໄປ ຮຶບ ໃສ່ນະ ໂອ້ ໂອ້ຍ ຍັງດຽວພີ່ນ້ອງເອີຍ ກີ້ນີ້ເນາະ ຂ້າກັນບໍ່ນີ້? ບໍ່ໄດ້ຂ້າ ໄປ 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 ເຮັດສອນງ່າຍໆຊື່ ໆ ບໍ່ ຮຶບ ໂອ້ຍ ພີ່ນ້ອງເອີຍເນາະ ສະບາຍດີພໍ່ແມ່ພີ່ນ້ອງເອີຍເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ ອີກຄືເກົ່າເດີພີ່ນ້ອງເອີຍເນາະ ມາຢູ່ກັບກອງໄຟອີກຄືເກົ່າເນາະ. ສະບາຍດີນາງນ້ອຍ. ສະບາຍດີ ສະບາຍດີ ສະບາຍດີເນາະ. ມານີ້ລູກ ຍັບມານີ້. ຍ່າງໄປ ຍ່າງມາພີ້ໜ້ອຍ ຍ່າງມາ. ຮຶບ ໂອ້ຍ ມາເລີຍເນາະ ບໍ່ມີຕັ່ງນັ່ງ. ບໍ່ເປັນຫຍັງ ບໍ່ເປັນຫຍັງ. ນັ່ງລົງ. ກິນພະເລີນະ. ກິນນົມ. ກິນຂະໜົມ. ໂດຍ. ຂີ້ໂມກເດ້ຂະໜົມ. ນ້ຳຍັງບໍ່ທັນໄດ້ອາບເລີຍ. ຄືວ່າໄປຕັກນ້ຳກະດອກກະເດຍແທ້. ໂດຍ ນ້ອງຂົນມາໃຫ້. ມັນບໍ່ເບິດບໍ່ນ້ຳສ້າງ? ບໍ່ເບິດ. ເພິ່ນຍັງເຕັມຢູ່. ບໍ່? ໂດຍ. ແປັບໜຶ່ງ ໂອເຄນະ ສະບາຍດີໄໝເດີ? ສະບາຍດີ ສະບາຍດີ ສະບາຍດີເນາະ. ໂດຍ. ອັນນີ້ຫຼານບໍ່? ໂຕນີ້ນ້ອງ ໂຕນີ້ຫຼານຂອງຂ້ອຍ. ອັນນັ້ນຄືວ່າເຈົ້າກໍເປັນໄຂ້ບໍ່? ໂດຍ ນ້ອງກໍໄອຢູ່. ໄອຢູ່. ໂດຍ. ອັນນ່າພໍ່ເອີຍ ອັນມານີ້ດູຫາ ເຮົາມີແນວຊິຖາມໜ້ອຍໜຶ່ງ. ເອົາລູກມາ. ໂດຍ ຂອບໃຈເດີ. ຂໍໃຫ້ສຸຂະພາບເຈົ້າແຂງແຮງເດີ. ໂດຍ ໂດຍ. ຂໍໃຫ້ລ່ຳໃຫ້ລວຍ. ນັ່ງຫັ້ນແຫຼະ ພໍ່ນັ່ງຫັ້ນແຫຼະ. ໂອເຄ. ສະບາຍດີເດີພໍ່ເດີ ນົບມືຂຶ້ນແດ່. ສະບາຍດີ ສະບາຍດີ ສະບາຍດີເນາະ. ຊິໄປໃສນະພໍ່? ພໍ່ວ່າຊິໄປເກືອໝາ. ເກືອໝາໃສນະ? ນີ້ ເກືອໝາ. ພວກແມ່ໄປໃສ? ແມ່ໄປຢ້ຽມນ້າສາວເພິ່ນ. ເປັນຫຍັງນະ? ເພິ່ນເປັນລອຍ. ເອົາແຫຼະ ເປັນ ເພິ່ນເປັນໄຂ້ເລີຍ. ຄົນເປັນໄຂ້ຫຼາຍເດ້ຊ່ວງນີ້ເນາະ. ໂດຍ. ເກືອໄກ່ມັນບໍ່ກິນມັນກໍໄດ້. ໂຕ ສະບາຍດີເດີພີ່ນ້ອງເດີ ສະບາຍດີອີກຮອບໜຶ່ງເນາະ. ໄປຕັກນ້ຳຈັກຖ້ຽວແລ້ວມື້ນີ້? ນ້ອງຄືປະມານຫົກເຈັດຖ້ຽວ. ຫົກເຈັດຖ້ຽວແລ້ວ. ໂດຍ. ໂອ້ຍ ບໍ່ແລງເບິດແລ້ວບໍ່? ວ່ານະ ບໍ່ມ່ວນເບິດແລ້ວບໍ່ນາງ? ອັນນ່າ ຄືວ່າບ່າວລີມາມອບເງິນໃຫ້ບໍ່ມື້ວານນີ້? ໂດຍ. ເພິ່ນມອບໃຫ້ເທົ່າໃດ? ເພິ່ນມອບໃຫ້ນ້ອງ 2 ລ້ານ. 2 ລ້ານ. ໂດຍ. ເອົາໄປເຮັດຫຍັງ 2 ລ້ານ? ນ້ອງ ເພິ່ນມອບໃຫ້ແລ້ວນ້ອງກໍເກັບໄວ້ ເກັບເປັນເງິນອຸ່ນ. ເອົາໄວ້ໃຊ້ໃນຄົວເຮືອນ. ໂດຍ. ແລະ ຄືແບບມີຜູ້ໃຫຍ່ເພິ່ນສົ່ງມາຫາ ລະວ່າ ພິ່ນຊິເຈາະນ້ຳໃຫ້ບໍ່? ໂດຍ ເພິ່ນຊິເຈາະນ້ຳໃຫ້. ແລະບາດນີ້ແນວໃດ ດຽວຖາມພໍ່ກໍໄດ້ ເພາະວ່າມັນເປັນເລື່ອງດິນເນາະ ແລະເລື່ອງພວກດິນດອນຫຍ້າເດ້ພໍ່? ດິນນີ້ບໍ່? ເຂົາອັນນັ້ນກໍເວົ້າເບິ່ງນຳອ້າຍເຂົາ. ອັນນ່າ ມັນເຈາະນະ ມັນເຈາະໄດ້ຢູ່ ແຕ່ວ່າມັນບໍ່ຖາວອນເນາະ. ໂດຍ ເທົ່ານັ້ນແຫຼະລູກເອີຍ ເທົ່າຢ່າງດຽວນະ. ອັນເລື່ອງເຈາະນະ ບໍ່ມີໃຜຫ້າມເຮົາດອກ ເລື່ອງເຈາະ ໂດຍ ເຮົາເຈາະໄດ້ເບິດນັ້ນແຫຼະ ແຕ່ວ່າ ແຕ່ເຮົາເອົາໄປບໍ່ໄດ້ເນາະລູກເນາະ. ແຕ່ຜູ້ເຈາະໃຫ້ກໍຊິບໍ່ຄັກອີກ. ແມ່ນ ອັນນັ້ນແຫຼະ ຢ່າງວ່າ ແລ້ວບັດນີ້ເຮັດແນວໃດບັດນີ້ ຄວາມຄິດເຈົ້າ? ບໍ່ມີ ບໍ່ ດິນກໍບໍ່ມີ ເຮັດແນວໃດລູກເອີຍ ຄ່າ ດິນຢູ່ບ້ານຢູ່ຊ່ອງກໍບໍ່ໄດ້ມີ ບໍ່ມີແຫຼະລູກເອີຍ ຊັ້ນກໍບໍ່ຢູ່ນຳປ່ານຳດົງໄປແນວນີ້ແຫຼະ ກະຈູດກະເຈົາຢູ່ແນວນີ້ແຫຼະ. ບຸນກໍເມືອແລ້ວກໍອອກມາ ຄຳຊິນອນບັດບໍ່ມີເອງ ບໍ່ມີເຮືອນ ບໍ່ມີກິນ. ເຈົ້າ ເຈົ້າ ລະມາ ພີ່ນ້ອງເອີຍ ບັດນີ້ນະ ແນວໃດກໍຊິຖາມ ເຮົາຢາກຖາມວ່າ ຢູ່ບ້ານນະ ບໍ່ມີບໍ່ດິນແບບເພິ່ນຢາກຂາຍໃຫ້ ປິແບ່ງໃຫ້ເລັກໆນ້ອຍໆ? ບໍ່ມີເດ້ລູກເອີຍ ບໍ່ມີເດ້ແຖວບ້ານ. ພີ່ນ້ອງກໍບໍ່ໄດ້ມີບໍ່? ມີ ເພິ່ນກໍດຳນ້ອຍ ເພິ່ນບໍ່ປັນເລີຍ ແບບນັ້ນນະ ເພິ່ນກໍບໍ່ໃຫ້ ປັນຊື້ເອົານີ້ນະ. ເພິ່ນ ໂອ້ຍ ມັນບໍ່ເປັນນະລູກເອີຍ. ມັນບໍ່ອັນນັ້ນໄດ້ນະ ນ້ອຍໆດຽວໜຶ່ງຫະ. ຄຳວ່າຊື້ນີ້ມັນກໍຕ້ອງຊື້ໃໝ່ຫຼັກສີ່ຫ້າໝື່ນນັ້ນແຫຼະ ພີ່ນ້ອງເນາະ. ຄຳວ່າຂຶ້ນເຮົາສີ່ຫ້າໝື່ນນີ້ຊິໄດ້ຢູ່ເນາະ. ໂດຍ ສີ່ຫ້າໝື່ນນີ້ກາຍວ່າຊິໄດ້ ຈະເປັນຫຍັງ ພີ່ນ້ອງ ໄດ້ຢູ່ແລ້ວ ສີ່ຫ້າໝື່ນ. ລາຄາຈັກ 30,000 20,000 ນີ້ບໍ່ມີບໍ່? ວ່ານະ ຂ້ອຍກໍຍັງບໍ່ຄິດເຫັນ ເພາະບໍ່ຍິນເຂົາເວົ້າ. ເຫັນວ່າມີໄອ້ນ້ອງພໍໄດ້ບິ ພໍໄດ້ແບ່ງໃຫ້ເນາະ ບໍ່ມີເນາະ. ເພາະວ່າມີກໍເຮົາກໍມີ ວ່າໄງ ມີຜູ້ໃຫຍ່ຖາມເຮົາມາເລື່ອງດິນ ພີ່ນ້ອງເອີຍເນາະ ແຕ່ວ່າ ໂດຍ ບໍ່ເວົ້າໄປກ່ອນເນາະ ຈັກຊິໄດ້ບໍ່ໄດ້ ແຕ່ເພິ່ນຖາມມາວ່າ ດິນດອນຕອນຫຍ້າລາຄາສັກ 30,000 20,000 ນີ້ບໍ່ມີບໍ່ນະ ພໍໄດ້ບິແບ່ງໃຫ້ນ້ອງເພິ່ນ ພໍໄດ້ປຸກເຮືອນປຸກຊານຢູ່ຊີ້ນະ ເພາະຢູ່ໃນບ້ານໃນຫຍັງນີ້ບໍ່ມີບໍ່ ພໍ່ລອງຖາມເສີບໆເບິ່ງເດີ. ເຈົ້າ ເຈົ້າ ລອງເບິ່ງຄັບ ເຈົ້າ ພໍ່ຊິຖາມເບິ່ງເນາະ ລອງຖາມເບິ່ງ ບໍ່ມີກໍບໍ່ເປັນຫຍັງເນາະ ຖ້າມີກໍຖືວ່າເປັນການດີ ພີ່ນ້ອງເອີຍເນາະ. ວ່າງ່າຍເງິນກໍຍັງບໍ່ໄດ້ມາດອກພໍ່ເອີຍເນາະ. ພໍ່ຊິຖາມເບິ່ງ ກໍລອງເບິ່ງເນາະ. ເຈົ້າ ກໍຄືຖ້າບາງເທື່ອເວົ້າບໍ່ໄດ້ເດີ ເຜື່ອພຸກມາເດ້ ຖືກພີ່ນ້ອງເຮົາມີແບ່ງແບ່ງປັນໃຫ້ເນາະ. ໂດຍ ຄຳວ່າຊິເຈາະນ້ຳ ບັດເຈາະດິນທີ່ມັນບໍ່ແມ່ນຂອງລາວເອງ ພີ່ນ້ອງເອີຍເນາະ. ໂດຍ ຖາມ ແລະ ຄຳວ່າ ແລ້ວຊິ ກໍເລີຍຢາກປຶກສາຖາມລາວວ່າຊິເຮັດແນວໃດຫັ້ນນະ ຢາກຮູ້ໂຕນີ້ວ່າ ຢາກຮູ້ໂຕນີ້ວ່າລາວຊິເຮັດແນວໃດບາດ ເພາະວ່າຊິໄປເຈາະໝ່ອງໃດບາດນີ້. ບໍ່ມີດິນເຈາະເລີຍ. ອັນນ່າ ພໍດີງົບນະ ງົບເຈາະນ້ຳເຈາະໃນນະມີແລ້ວ ພີ່ນ້ອງເນາະ ນຳພໍດີ ເພາະວ່າທາງພໍ່ກັບແມ່ເພິ່ນກໍສົ່ງມາບອກບໍ່ຍາວຢູ່ວ່າ ອີ່ໂຕນນ້ອງເພິ່ນໄປຕັກນ້ຳເນາະ. ເພິ່ນກໍໄດ້ສົ່ງເງິນມາໃຫ້ບໍດີນະເຈາະນ້ຳ ແຕ່ວ່າຈັກຊິເຈາະໃສ່ໃສບາດນີ້. ດິນທີ່ຊິນີ້ບໍ່ແມ່ນດິນລາວນະ ພີ່ນ້ອງເນາະ ຖ້າວ່າມີດິນຢູ່ບ້ານຢູ່ຊ່ອງຍັງມາເຈາະຢູ່ເຮືອນຫຍັງ ຍັງໄຄ ຢູ່ ບໍ່ມີເດ້ລູກເອີຍ ບໍ່ມີຊ່າງເອີຍ. ເຮັດແນວໃດເນາະ. ບາດນີ້ນອກຈາກດິນແລ້ວ ບາດນີ້ເນາະ ນອກຈາກດິນກັບນ້ຳເນາະ ຄືລາວບ່າວໄດ້ຍິນເຈົ້າວ່າເຈົ້າຈະໄດ້ລົດບໍ່? ໂດຍ ນ້ອງຢາກໄດ້ລົດ ນ້ອງວ່າ ທາງນ້ອງກໍຄິດວ່າ ເວລາເພິ່ນໄປໜີແລ້ວກໍມັນກໍຖືໄປບໍ່ໄດ້ ລົດຍັງໄຄແດ່. ເຮົາຍັງຖືໄປໄດ້ລູກເອີຍ. ໂດຍ ລົດ ລົດ ຄຳພໍລົດ ນ້ອງກໍຢາກໃຫ້ຊື້ລົດໃຫ້ນ້ອງ ນ້ອງວ່າ. ຄຳໄດ້ລົດນີ້ເອົາລົດກ່ອນ. ໂດຍ ດິນເອົານຳຫຼັງຊິບໍ່? ໂດຍ ຫຼືວ່າດິນນີ້ບໍ່ໄດ້ກໍຢ່າບໍ່ ຫຼືວ່າແນວໃດ? ຄັນແບບໄດ້ດິນນ້ອງກໍເອົາດິນສ່ວນຫຼາຍ. ມັນບໍ່ໄດ້ພ້ອມກັນນະອີ່ຫຼະ ຄືເຈົ້າຕ້ອງເລືອກນະວ່າ ຄັນໄດ້ລົດກ່ອນນ້ອງກໍເອົາລົດ. ນ້ອງຄິດປະມານນີ້ ຢາກໄດ້ລົດເນາະ. ໂດຍ ຕອນນີ້ແຮງ ພີ່ນ້ອງເອີຍ ຢືມໄປຂອງໝູ່ກະຖືກມັນຫັກມັນເພມາກະ ແນວມັນ ແນວມັນ ລາວວ່າເຄີຍຢູ່. ໂດຍ ລາວວ່າເຄີຍອັນຢືມຂອງໝູ່ຂອງຄູ່ຢູ່ ພີ່ນ້ອງເອີຍ ມັນບໍ່ຄືຂອງເຮົາແຫຼະ. ໂດຍ. ເວລາມັນຫັກມັນເພມາແລ້ວກະໝູ່ກະເວົ້າຫັ້ນແຫຼະ. ເວົ້າ. ໂດຍ. ເຂົ້າໃຈຢູ່ ພີ່ນ້ອງເອີຍ. ມີແຕ່ວ່າເຈົ້ານີ້ຢາກໄດ້ລົດກ່ອນເນາະ. ໂດຍ. ລົດກະ ຈັ່ງປຶກສາກັນ ພີ່ນ້ອງເອີຍເນາະ ເພາະວ່ານຳບໍ່ດີກໍມີງົບເຈາະນ້ຳຢູ່ນີ້ ບ່າວຍາວໄດ້ຍິນຄ່າວໆມາກໍຫຼາຍເຕີບຢູ່ ພີ່ນ້ອງເອີຍເນາະ ຈັ່ງປຶກສາຫາລືກັນ. ໂດຍ. ເພາະວ່າລາວບ່າວກໍມາຖາມ ຖາມທີ່ຜູ້ໃຫຍ່ເພິ່ນຖາມລາວບ່າວມາຫັ້ນແຫຼະເນາະ ເພິ່ນວ່າດິນລາຄາສັກປະມານ 2-3 ໝື່ນນີ້ນະ ພີ່ນ້ອງເອີຍເນາະ. ບາງເທື່ອມີພີ່ນ້ອງມີແບ່ງໃຫ້ ແລ້ວກໍພໍໄດ້ຊື້ ພໍໄດ້ປຸກເຮືອນຊານຢູ່ຫັ້ນນະ ພີ່ນ້ອງເອີຍ. ກະໃຫ້ພໍ່ລາວໄປຖາມເບິ່ງໂຕນີ້ກ່ອນເນາະ ຖ້າມັນມີກະ ໂອ້ ດີແລ້ວ ພີ່ນ້ອງເອີຍເນາະ ກະດີ ແຮງດີແລ້ວ. ແຕ່ວ່າເງິນນີ້ທັນໄດ້ມີ ຄືວ່າມາບອກພໍ່ ດຽວພໍ່ຊິເຂົ້າໃຈວ່າເງິນນີ້ມີ ເງິນມັນບໍ່ທັນໄດ້ມີຕອນນີ້. ເງິນນະຍັງຢູ່ ເງິນນະຍັງອັນທັນໄດ້ມີ ເພິ່ນຢາກໃຫ້ຖາມເສີບໆເບິ່ງກ່ອນເນາະ. ພໍ່ຊິສືບເບິ່ງດອກ. ແມ່ນ. ຂາຍ. ຖາມເສີບໆເບິ່ງກ່ອນ ຖ້າມັນມີກະ ໂດຍ ສະໃຈລະວ່າລົດກັບດິນນີ້ ໂຍ ລະວ່າບໍ່ຢາກເອົາດິນພຸ້ນລະກ່ອນ. ໂດຍ ຄັນວ່າໄດ້ດິນ ນ້ອງກໍເອົາດິນ. ເພາະວ່າດິນນີ້ມັນກິນບໍ່ບົກຈົກບໍ່ລົງເລີຍ ພີ່ນ້ອງເອີຍເນາະ. ໂດຍ ສຳຄັນທີ່ສຸດເລີຍ. ທີ່ສຸດເລີຍແຫຼະ. ໂດຍ ກິນບໍ່ບົກຈົກບໍ່ລົງ ອັນເຮັດຫຍັງ ຢ່າງໜ້ອຍເຮົາກໍຍັງມີທີ່ທາງຢູ່ເຮືອນ ຢູ່ບ້ານຢູ່ຊານກໍຍັງດີ. ຖ້າແບບໄດ້ດິນ ນ້ອງກໍເອົາດິນກ່ອນ ປະມານນີ້. ອ່ະ ຈັ່ງວ່າກັນເດີພໍ່ເດີເນາະ. ມີປະມານນີ້ແຫຼະ ພໍ່ຕ້ອງໄປຖາມເບິ່ງເດີ. ໂດຍ. ມາ ສະພໍ່ໄປເກືອມາແລ້ວກໍໄດ້ ຢ່າມາແລ້ວຈະໄປວຽກເນາະ. ດຽວເຮົາຄຸຍກັບນ້ອງເພິ່ນກ່ອນກໍໄດ້ເນາະ. ເຕີ ໜຶ້ງເຂົ້າແລ້ວບໍ່ນີ້ນະ? ໜຶ້ງເຂົ້າກິນກັບຜະເລີມື້ນີ້. ຄິດວ່າຊິຂົ້ວໄຂ່ກິນ. ຂົ້ວໄຂ່ກິນ. ໂອ້ ໄດ້ໄຂ່ມາແຕ່ໃສລະບາດນີ້? ບາລີເພິ່ນເອົາມາຕ້ອນມື້ວານນີ້. ໂອ້ ໄດ້ໄຂ່ໄດ້ຫຍັງມາຂົ້ວກິນ. ໂດຍ ຄັກໆ ບໍ່ມີຕັງ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ໄດ້ຮັບເງິນຄັ້ງແລກເປັນຈັ່ງໃດຄວາມຮູ້ສຶກ? ດີໃຈ ນ້ອງດີໃຈທີ່ສຸດເລີຍ ມື້ວານນີ້ນ້ອງຈົນແຄ້ນຂ້າງໃນພຸ້ນແຫຼະ. ຈົນໄຂ້ເລີຍ. ໂດຍ ຈົນນ້ອງກໍພູມໃຈຕົວເອງຫຼາຍໆ ມື້ວານນີ້. ນ້ອງກໍຄິດວ່າຕົວເອງນີ້ໝັ້ນຄົງໄດ້ຢູ່. ດີອົກດີໃຈເນາະ. ໂດຍ. ຄັ້ງແລກເລີຍນີ້ເນາະ. ໂດຍ ຄັ້ງແລກເລີຍທີ່ນ້ອງເຫັນເງິນກ້ອນໂຕສ່ຳນີ້. ຄັ້ງແລກຂອງນ້ອງ. ຖ້າໄປຫາຂຽດຂາຍຈັກມື້ຈັ່ງຊິໄດ້ 2 ລ້ານນະ? ນ້ອງຄິດວ່າເປັນເດືອນສອງເດືອນ. ຮອດບໍ່? ໂດຍ ຮອດເດ້ ແບບວ່າເຮົາໄປຫາ ເຮົາກໍບຸປ່າບຸດົງ ບາງທີນ້ອງຢາກຫຼານ ນ້ອງກໍບໍ່ໄດ້ໄປ ຄືແບບນີ້ແຫຼະ. ມີແຕ່ພໍ່ແມ່ໄປກໍເອົາມາປັນເອື້ອຍອ້າຍນ້ອງເພິ່ນກິນ ນ້ອງກໍເອົາແບ່ງປັນເພິ່ນ. ຈ້າ ຈ້າ. ຖືກຜູ້ໄປ ຜູ້ບໍ່ໄປນ້ອງກໍປັນ. ໂອ້ ໂດຍ ໂດຍ ກະບະກະເບາະ ພີ່ນ້ອງເອີຍເນາະ. ໂດຍ. ອັນພາກັນໄຕ້ຫຍັງຊະເທິງເຮືອນນະ ເທິງ ໄຟໂຕທີ່ອ້າຍປະໄວ້ໃຫ້ນັ້ນເດ້ ໄຟຕາກແດດນະ. ໃຜເອົາມາ? ຂອງບ່າວແວ້ເພິ່ນ ຂອງພໍ່ນາງນ້ອຍນີ້ແຫຼະ. ຢູ່ເທິງເຮືອນກໍມີບໍ່? ບໍ່ມີ ມີທໍ່ອັນດຽວນັ້ນ. ມີທໍ່ຕົວລ່າງນີ້ບໍ່? ໂດຍ. ເອົາລົງມາຂ້າງລ່າງເທິງກໍແລ້ວເນາະ. ໂດຍ. ໂອ້. ບາງທີນ້ອງຢາກໄປກັນເຂດ ນ້ອງເອົາໄຟນັ້ນໄປກັນເຂດກໍແລ້ວ. ບໍ່? ໂດຍ. ອັນໄຟທີ່ໄຕ້ກິນເຂົ້າກິນນ້ຳແລ້ວນອນນີ້ນະ? ໂດຍ ນ້ອງເອົາໄປກັນເຂດ. ເອົ້າ ມັນບໍ່ແມ່ນໄຟແສງອາທິດບໍ່ ຈະໄຕ້ຢູ່ນີ້? ຖອດອອກໄປກໍໄດ້ ຖອດຖືໄປ. ບໍ່ວ່າເອົານີ້ໄປກັນຂຽດ. ໂດຍ ນ້ອງເອົາຕົວນີ້ ນ້ອງກໍຜູກເຊືອກໃສ່ຄໍ. ເອົາໄຟແສງອາທິດໄປກັນຂຽດເລີຍ. ໂດຍ. ຫວາຍ ຫຼ້ອຍດີເນາະ. ໂດຍ ໂອ້ ນ້ອງໄປກັນ. ໂອ້ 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 ໂອ້. ແຖວໜອງນ້ອງເອງ ບາງທີນ້ອງອີກໍມາສູ່ນ້ອງ ນ້ອງກໍພາເພິ່ນໄປ. ຫາກັນຂຽດຕາມໜອງ ຕາມຂຽດນ້ອຍບໍ່? ໂດຍ ກັນຂຽດນ້ອຍ. ກັນຂຽດນ້ອຍ ຂຽດຕາໝູ່ເນາະ. ໂດຍ. ເອົາ ຈັ່ງວ່າກັນຊະພີ່ນ້ອງເອີຍເນາະ. ໂດຍ. ໄຟໂຊລາເຊວຢູ່ ແຕ່ວ່າເພິ່ນເອົາຫ້ອຍຄໍເລີຍ ເອົາໄປກັນຂຽດເລີຍພີ່ນ້ອງ. ຮຸ່ງຄັກກວ່າຫຍັງເນາະ. ໂດຍ ບາງທີນ້ອງອີກໍບໍ່ຖືໄຟ ແລ້ວກໍມາເກັບນ້ອງ. ໂອ້ຍ ເອົາໄຟໃຫຍ່ເລີຍພີ່ນ້ອງເອີຍ. ໂດຍ. ເຂົ້າທ່າຂອງລາວ ຂຽດມັນຊິບໍ່ແຕກໄປເບິດບໍ່ລະ? ບໍ່ແຕກ ຄ່ອຍ ເຮົາກໍຕ້ອງຄ່ອຍຍ່ອງ. ດີອົກດີໃຈນຳຫຼາຍໆເລີຍຊະເລີເນາະ. ໂດຍ. ທີ່ໄດ້ຮັບການຊ່ວຍເຫຼືອຄັ້ງແລກ ພີ່ນ້ອງເອີຍເນາະ. ລາວເວົ້າຖາມເຊີບໆໄວ້ຊື່ດອກເນາະ ແຕ່ວ່າເລື່ອງເງິນເລື່ອງຫຍັງຍັງທັນໄດ້ມາເນາະ. ໂດຍ. ລາວເວົ້າຖາມທີ່ເພິ່ນຖາມມາ. ໂດຍ. ພີ່ນ້ອງເອີຍ ຖ້າມີຜູ້ໃຫຍ່ເພິ່ນຊື້ໃຫ້ນ້ອງກໍສາທຸນຳນ້ອງເພິ່ນຫຼາຍໆຫັ້ນແຫຼະເນາະ. ໂດຍ ແຕ່ກໍຖ້າບໍ່ໄດ້ກໍຖືວ່າບຸນນ້ອງເພິ່ນບໍ່ຮອດບໍ່ເຖິງກໍບໍ່ວ່າກັນ ໂດຍ ພີ່ນ້ອງເອີຍເນາະ. ນ້ອງກໍບໍ່ໄດ້ວ່າຫຍັງດອກ ໄດ້ສ່ຳນີ້ນ້ອງກໍດີໃຈແລ້ວ. ນ້ອງກໍພູມໃຈທີ່ໄດ້ສ່ຳນີ້. ຖ້າສົມມຸດວ່າມີການມີງານເນາະ ມີງານບຸນຢູ່ບ້ານຢູ່ຊ່ອງນີ້ ນ້ອງກໍ ເຈົ້າເມືອ ມັນເລິກແລ້ວເຈົ້ານອນໃສບັດນີ້? ນ້ອງກໍອອກມາຄືເກົ່າ. ອອກມາຄືເກົ່າບໍ່? ໂດຍ. ນ້ອງກໍອອກມາກັບແຖວຖຽງໃກ້ແຖວນີ້. ເວົ້າງ່າຍໆຄືໄປສູ່ກັນເນາະ. ໂດຍ ໄປສູ່ກັນ ໄປສູ່ກັນ ແລ້ວກໍອອກມາ ອອກເມືອ ໂດຍ ພີ່ນ້ອງເອີຍ. ສູ່ກັນເຂົ້າໄປ ແລ້ວກໍສູ່ກັນອອກມາ. ໂດຍ ພີ່ນ້ອງ ເພາະວ່າຢູ່ບ້ານມັນບໍ່ມີໝ່ອງນອນເນາະ. ໂດຍ ນ້ອງກໍບໍ່ມີເຮືອນຢູ່ ນ້ອງກໍອອກມາ. ແມ່ເອົາໄປໃຫ້ເງິນຫຼິ້ນບຸນແຕ່ລະເທື່ອເທົ່າໃດ? 50. 50 ໂດຍ ໄປຊື້ຫຍັງບາດເງິນ 50 ພັນ? ນ້ອງກໍຊື້ແນວກິນໃຫ້ຫຼານພ້ອມ. ຊື້ແນວກິນໃຫ້ຫຼານພ້ອມ. ໂດຍ ແລ້ວກໍນ້ອງຕ້ອງປັນແນວກິນເງິນ 50 ນະ. ແລ້ວວ່າຖາມເຈົ້ານະ ບໍ່ເຄີຍເຂົ້າໂຮງຮຽນຢູ່ບໍ່? ນ້ອງເຄີຍເຂົ້າ ແຕ່ຮອດຫ້ອງ ປ.3 ເດ້ ແມ່ໃຫ້ອອກມາເອົາຫຼານນ້ອຍນີ້ເດ້. ຂຽນໄດ້ຢູ່ບໍ່? ພໍໄດ້ຢູ່ບໍ່ ອ່ານ? ບໍ່ໄດ້ເລີຍ. ພິມໃນໂທລະສັບໄດ້ບໍ່? ພິມໃນໂທລະສັບ. ພໍໄດ້ຢູ່ຕິໂທລະສັບ? ໄດ້ຢູ່ ຄັນແບບບາງທີນ້ອງກໍໄດ້ ບາງທີນ້ອງກໍບໍ່ໄດ້. ບາງອັນກໍບໍ່ໄດ້ເນາະ. ໂດຍ. ອັນນ່າ ເພາະວ່າຕົວໜັງສືກັບຕົວໜັງສືໃນໂທລະສັບກັບຕົວໜັງສືໃນກະດາດທີ່ເຮົາຂຽນນີ້ ມັນຊິຕ່າງກັນເດ້ພີ່ນ້ອງ. ໂດຍ ມັນມີແຕ່ບ່າວຍາວເອງ ບາງຄັ້ງບາງຄາວຍັງຍອມພີ່ນ້ອງເອີຍ. ໂດຍ. ຕົວໜັງສືທີ່ເພິ່ນຂຽນດ້ວຍລາຍມືນີ້ ຍັງບາງເທື່ອອ່ານບໍ່ອອກເລີຍພີ່ນ້ອງ. ໂດຍ ຊິຕ່າງກັນ ບາງເທື່ອນີ້ເຮົາສາມາດອ່ານອອກໃນໂທລະສັບ ແຕ່ບໍ່ສາມາດຂຽນໄດ້ ບ່າວຍາວກໍເປັນຄືກັນເນາະ. ໂດຍ. ບາງທີນ້ອງກໍອ່ານໄດ້ ເຂົາຂຽນຖາມວ່າຢູ່ບ້ານໃດນ້ອງ ພໍໄດ້ເນາະ. ໂດຍ. ແຕ່ວ່າໃຫ້ຂຽນເປັນລາຍມືນີ້ບໍ່ເປັນ. ບໍ່ເປັນ ບາງທີນ້ອງກໍ ຄືກັນ ຄືກັນ ຄືກັນເນາະ ລາວວ່າກໍເປັນຄືກັນເນາະ. ໂດຍ. ຂົ້ວໄຂ່ກິນແຊບແນ່ເນາະ. ໂດຍ. ດີມົກດີໃຈນຳຫຼາຍໆເນາະ. ຄືວ່າແມ່ກໍເປັນໄຂ້ບໍ່? ໂດຍ. ເຈົ້າໄດ້ຈະເປັນໄຂ້ ໄຂ້ແນ່ເດ້? ໄຂ້ແນ່ ນ້ອງກິນຢາ. ລາວບ່າວກໍເປັນໄຂ້ຄືກັນ. ໂດຍ ນ້ອງກິນຢາ. ເຈົ້າວ່າຕິດນຳລາວບ່າວນີ້ບໍ່ຈັກ? ບໍ່ດອກ ມັນຂຶ້ນກັບຜູ້ຄົນ. ເພາະວ່າບ່າວຍາວເປັນໄຂ້ສອງສາມມື້ ຕອນນີ້ກໍຍັງເຈັບຫົວຢູ່ພີ່ນ້ອງເນາະ ເຈັບປວດກົດຕົນກົດໂຕ ຫາຊິເວົ້າມື້ນີ້ແຫຼະພີ່ນ້ອງເອີຍ. ບ່າວຍາວຫາຊິຍິ້ມແຍ້ມເວົ້ານຳອັນໝູ່ຄູ່ມື້ນີ້ແຫຼະເນາະ. ນ້ອງກໍນອນດີດາກເດືອຢູ່ ຈັກໜ່ອຍເຫັນບ່າວແກ້ວມາ ເພິ່ນນະ ໄປພານ້າບ່າວໄປຕັກນ້ຳໃຫ້ນ້າບ່າວເບິ່ງແດ່ ນ້ອງກໍພາເພິ່ນໄປ. ນ້ອງມາແຕ່ຕັກນ້ຳ ນ້ອງນອນຫຼິ້ນຢູ່ ນ້ອງກໍເມື່ອຍ. ແລ້ວພາເພິ່ນໄປ ພໍດີເຫັນພວກຄາບາວີເພິ່ນເດ້ ເພິ່ນມາແລ້ວກໍພາໄປ ນ້ອງກໍພາເພິ່ນໄປ. ຈ້າ ຈ້າ ພີ່ນ້ອງເອີຍ. ເອົາ ດີມົກດີໃຈນຳເດີ. ໂດຍ. ເລື່ອງອັນນ່າ ເລື່ອງເຈາະນ້ຳເຈາະໃນເນາະ. ໂດຍ. ແຕ່ຍັງສະຫຼຸບຍັງບໍ່ຕົກບໍ່ແຕກກັນຢູ່. ໂດຍ. ພີ່ນ້ອງເອີຍ ສະຫຼຸບແລ້ວນ້ອງເພິ່ນຊິໄດ້ລົດ ຫຼືຊິໄດ້ນ້ຳ ຫຼືຊິໄດ້ດິນບໍ່? ໂດຍ. ກໍຖ້າເບິ່ງນຳກັນພີ່ນ້ອງ ວ່າຊິໄດ້ອີ່ຫຍັງເນາະ. ໂດຍ. ໄດ້ຫຍັງກໍຍິນດີນຳນ້ອງເພິ່ນເນາະ. ໂດຍ. ຖ້າເບິ່ງນຳກັນ ໄດ້ນ້ຳກໍດີພີ່ນ້ອງເອີຍ. ໂດຍ. ຖ້າເບິ່ງນຳກັນນັ້ນແຫຼະວ່າຊິໄດ້ຫຍັງ. ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍເນາະ ຄ່ຳມາແລ້ວກໍມືດຖຽງໃຜຖຽງມັນເລີຍແຫຼະນີ້ເນາະ. ໂດຍ. ແລ້ວກໍຊວນກັນໄປຫາກ້ານຢູ່ບໍ່ມື້? ໄປ ນ້ອງກໍໄປ. ຈ້າ ຈ້າ ເອົ້າ ດີມົກດີໃຈນຳເດີນ້ອງເດີ. ໂດຍ. ທີ່ມີຜູ້ໃຫຍ່ເພິ່ນເຊັດເພິ່ນຊ່ອຍເລື່ອງ ໂດຍ ນ້ຳ ແລ້ວກະໄດ້ຮັບການຊ່ວຍເຫຼືອຄັ້ງແລກເນາະ. ໂດຍ. ດີໃຈຄືກັນ ດີໃຈແທນເນາະ ເພາະມັນຢາກມືດໆແລ້ວພີ່ນ້ອງເອີຍເນາະ. ໂດຍ. ຄ່ຳແລ້ວ ຄ່ຳແລ້ວ ໄຟລະບ່າວບັດຢູ່ລົດນ້ອງນິວພຸ້ນພີ່ນ້ອງເອີຍເນາະ. ໂດຍ. ນອນນຳກັນຈັກຄົນນະ ຈະບອກນະ? ຫ້າ ຫ້າຄົນ. ໂດຍ. ບາງທີນ້ອງແຕ່ລະມື້ນ້ອງລົງມານອນຕາລາງ ໄດ້ນອນຢູ່ຫ້າງຕົງພໍ່ແມ່ຫຼານນັ່ງຫັ້ນເດ້. ສົມມຸດວ່າໄດ້ລົດນີ້ ເຈົ້າຈະໄດ້ສີຫຍັງເກາະ? ສີແດງນ້ອງກໍເອົາ ແຕ່ນ້ອງບໍ່ມັກສີຂາວ ນ້ອງບໍ່ມັກສີຂາວນະ. ມັກສີຫຍັງ? ສີຟ້າ. ມັກສີຟ້າ. ໂດຍ ສີແດງ. ໂດຍ. ສີຂາວບໍ່ມັກ. ໂດຍ. ສີດຳກໍໄດ້. ດຳກໍໄດ້ ຂາວນີ້ບໍ່ເອົາ. ໂດຍ. ນ້ອງບໍ່ເອົາ ບໍ່ມັກຂາວ ພີ່ນ້ອງເອີຍເນາະ. ສີອື່ນໄດ້ເບິດ ແຕ່ຂໍບໍ່ແມ່ນສີຂາວເນາະ. ໂດຍ. ຈ້າ ຈ້າ ໄປຊະລູກເດີ. ໂດຍ. ນັ້ນແຫຼະ ລະວັງອອກໄປປາກກ່ອນເດີ. ໂດຍ. ດີມົກດີໃຈນຳຫຼາຍໆເດີ. ໂດຍ. ເລື່ອງອັນທີ່ໄດ້ຮັບຄວາມຊ່ວຍເຫຼືອ ມີແຕ່ລະວັງຊິອອກເມືອປາກກ່ອນ. ໂດຍ. ຢູ່ດີມີແຮງເນາະ. ໂດຍ. ຢູ່ດີມີແຮງຄືກັນ. ຈ້າ ຈ້າ. ໂອ້ຍ ໄປຫາຫຼັບຫານອນ. ບໍລີທັນໄດ້ມາເລີຍເນາະ. ໂດຍ. ນອນຈັກໂມງແຕ່ລະມື້ນະ? ບາງທີນ້ອງກໍນອນ 6 ໂມງ ຫຼື 7 ໂມງ 8 ໂມງ 9 ໂມງພຸ້ນແຫຼະນ້ອງນອນ ເພື່ອນ້ອງໄປການ. ເດິກເຕີບຢູ່ເນາະ. ໂດຍ. ນ້ອງໄປການຂຽນມາໄວ້ແກງ. 7 8 ໂມງ 9 ໂມງລະບ່າວຍັງບໍ່ຮອດເຮືອນຢູ່. ເອົາ ໂອເຄຊະອີ່ຫຼ້າ ໄປປາກກ່ອນເດີ. ໂດຍ. ຢູ່ດີມີແຮງ ຂອບຄຸນຂອບໃຈຫຼາຍໆ. ໂດຍ. ຈ້າ ຈ້າ ສະບາຍດີ ສະບາຍດີ. ຄຳເຈັບບໍ່ໃຫ້ໄດ້ ຄຳໄຂ້ບໍ່ໃຫ້ມີ ຂໍໃຫ້ເຈົ້າລ່ຳເຈົ້າລວຍເດີ. ສາທຸ. ໄປ ສະບາຍດີລະ ສະບາຍດີເດີ. ສະບາຍດີ ສະບາຍດີ. ໂອເຄ ໂອເຄ. ໂອ້ຍ ຂອບໃຈ. ໄປ ໂດຍ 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 ໂອເຄ. ໄປ ພີ່ນ້ອງເອີຍເນາະ ໄປປະນ້ອງເພິ່ນກ່ອນ ຢູ່ດີມີແຮງເນາະ. ເອົາ ດຽວຈັ່ງວ່າກັນພີ່ນ້ອງເອີຍ ເລື່ອງລາວຂອງນ້ອງເພິ່ນຈະອອກມາເປັນແນວໃດເນາະ. ຢູ່ດີມີແຮງເດີພີ່ນ້ອງເດີເນາະ. ຂອບບຸນຂອບຄຸນຫຼາຍໆເນາະພີ່ນ້ອງເອີຍ. ໄປແລ້ວ ສະບາຍດີ.